ສະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງຂອງນ້ອງຕຸກຕາເດີ. ຕອນນີ້ກໍຄືເກີດເລື່ອງແລ້ວແຫຼະ ເພາະວ່າພໍ່ກັບພໍ່ຫັ້ນນະບໍ່ສະບາຍ ເປັນໄຂ້ແບບ ຄັນເປັນພາສາໄທກໍເອີ້ນອີສຸອີໄສຫັ້ນນະ. ແຕ່ຕອນນ້ອຍຕົວເອງເຄີຍເປັນແລ້ວ ແຕ່ວ່າບໍ່ຮູ້ວ່າໃຫຍ່ມາມັນຊິຕິດບໍ່, ແຕ່ວ່າເປີເຊັນໃນການຕິດຄ່ອນຂ້າງທີ່ຈະໜ້ອຍ, ແຕ່ຖ້າເປັນກໍຊິແບບເປັນບໍ່ຫຼາຍຊີ້ນະ. ແມ່ຄູນຫັ້ນເປັນຜູ້ແລກເລີຍ, ແຕ່ແມ່ຄູນຫັ້ນເພິ່ນເປັນໄຂ້ລະອອກຕຸ່ມໜ້ອຍໜຶ່ງ ເພາະວ່າແມ່ຄູນຄືຕອນນ້ອຍເຄີຍເປັນ, ແຕ່ວ່າອັນນີ້ຫັ້ນພໍ່ກໍເລີຍມາຕິດຈາກແມ່. ພໍ່ຫັ້ນບໍ່ເຄີຍເປັນມາກ່ອນເລີຍ, ພໍ່ຫັ້ນເປັນເຕັມໂຕເລີຍຕອນນີ້ນະ. ແລ້ວກໍມີການໄຂ້ໜັກແຮງ, ມັນເກີດຈາກອາການໄຂ້ເລີຍອັນດັບແລກ. ລະມາຕິດໄທເກີອີກ, ໄທເກີຫັ້ນບໍ່ຄ່ອຍເປັນໄຂ້ໜັກ. ແຕ່ວ່ານ້ອງຕຸກກໍເລີຍຊິໄປຊື້ຢາທີ່ແບບວ່າລົດຢາຕິດຫົວນະທຸກຄົນ, ເພາະວ່າຕອນນີ້ບໍ່ມີຢາຕິດຫົວ, ນ້ອງຕຽງຊິໄປຊື້ ແລ້ວກະແມ່ເພິ່ນເບິ່ງພໍ່ຢູ່ນີ້. ແລ້ວໄທເກີກໍເລີຍໄຫ້ໄປນຳຕຸກ, ນ້ອງຕຸກກໍເລີຍຕ້ອງພານ້ອງໄປນຳ. ແຕ່ວ່ານ້ອງຫາອາການບໍ່ໜັກ, ນ້ອງຕົວບໍ່ຮ້ອນ, ແຕ່ວ່ານ້ອງເປັນ ນ້ອງຂຶ້ນເຕັມໂຕເລີຍແຫຼະ. ແຕ່ວ່າພໍ່ອາການໜັກ, ພໍ່ທັງຮ້ອນທັງຫຍັງ. ນ້ອງຕຸກຫາກະເຊັດໂຕໃຫ້ພໍ່ແລ້ວ. ເມື່ອກີ້ນີ້ຫາກະຈຸບນ້ຳເຊັດໂຕໃຫ້ພໍ່ແລ້ວ, ແລ້ວກໍພານ້ອງອາບນ້ຳ ໃສ່ເຄື່ອງນຸ່ງລະ. ດຽວຊິໄປຊື້ຢາ, ນ້ອງກໍໄຫ້ໄປນຳ, ກໍເລີຍຈະເອົານ້ອງໄປນຳ. ອ້າຍຕາກໍເລີຍມີນາໄປຫຼິ້ນ ເພາະວ່າສົງການເດ້ເນາະ. ນ້ອງເຕັງບໍ່ໄດ້ໄປຫຼິ້ນໃສ, ດີແຕ່ນ້ອງເຕັງບໍ່ໄດ້ໄປຫຼິ້ນໃສ ເພາະວ່າປີນີ້ຕັ້ງໃຈບໍ່ໄດ້ໄປຫຼິ້ນໃສຢູ່ແລ້ວ. ດີແຕ່ນ້ອງຕຸກຢູ່ເຮືອນ, ດີແຕ່ໄດ້ດູແລພໍ່ກັບແມ່ກັບນ້ອງ, ຄັນບໍ່ຊັ້ນກໍແບບບໍ່ມີໃຜເບິ່ງເລີຍ. ໄປ ມັດໄວ້ກ່ອນ, ມັດໄວ້ກ່ອນ, ຂະໜົມມັດໄວ້ກ່ອນໄວ້, ຂຶ້ນລົດໄປ. ດຽວໄອ້ຕຸກໄປຢືນຖ້າໄອ້ຕຸກຢູ່ນອກເດີ. ເອີ ຂະໜົມໄປຢືນຖ້າໄອ້ຕຸກຢູ່ນອກ. ຕຸກກະຂໍໃຫ້ບໍ່ເຈີ ເພາະວ່າຟ້າວໄປຊື້ຢາ ແລ້ວກໍຟ້າວມາເຮືອນ ເພາະວ່າມາແຕ່ງກິນໃຫ້ພໍ່ກັບແມ່ພໍ່ ແຕ່ງກິນໃຫ້ພໍ່ອີກ. ບໍ່ຮູ້ພໍ່ຊິກິນເຂົ້າໄດ້ບໍ່. ເຊິ່ງປະເດັນຄື ຕອນນີ້ຄືງົງໆກັບຕົວເອງຢູ່ ເພາະວ່າບໍ່ຮູ້ ມີເງິນຢູ່ແສນປາຍ ບໍ່ຮູ້ຊິພໍຊື້ຢາບໍ່. ບໍ່ຮູ້ວ່າຢາຕອນນີ້ຢູ່ລາວລາຄາເທົ່າໃດ ເພາະວ່າບໍ່ໄດ້ຊື້ຢາຢູ່ລາວຄ່ອນຂ້າງທີ່ຈະດົນ. ຂຶ້ນໄທເກີ ດຽວຕຸກຈະໄປກັບນ້ອງສອງຄົນ. ຂຶ້ນໄວ້ ຈັບຂະໜົມດີໆເດີ. ໄປກັບນ້ອງສອງຄົນ. ຂຶ້ນລູກ ກອດໄອ້ຕຸກດີໆເດີ. ໂອເຄ ບໍ່ຫຍັບມາຫຼາຍກໍໄດ້ ໄອ້ຕຸກບໍ່ໄດ້ນັ່ງ. ໂອ້ ຫາກະເຊັດໂຕໃຫ້ພໍ່ແລ້ວ ແຕ່ກະຢ້ານຕິດກັບພໍ່ຢູ່ ແຕ່ວ່າຄັນບໍ່ເຊັດໃຫ້ກໍບໍ່ມີໃຜເຊັດໃຫ້ອະ. ຄັນແບບບໍ່ເບິ່ງພໍ່ກໍແບບບໍ່ມີໃຜມາເບິ່ງແລ້ວ ແບບເພາະວ່າເພິ່ນບໍ່ຢູ່ເຮືອນຊີ້ນະ. ຕຸກກໍເລີຍຕ້ອງເບິ່ງພໍ່ ແລ້ວກໍເບິ່ງນ້ອງໄປນຳ. ຕອນນີ້ຮູ້ສຶກວ່າວ້າວຸ່ນແຮງ ເພາະວ່າຕ້ອງນ້ອງແດ່ ພໍ່ແດ່ ນ້ອງແດ່ ພໍ່ແດ່ຊີ້ນະ. ພໍ່ກິນຢາ ເຢັນນ້ຳໃຫ້ພໍ່ ຢ່າງນັ້ນຢ່າງນີ້ອີກທຸກຄົນ. ໂອເຄ ໄປ ດຽວໄປຊື້ຢາກ່ອນ. ດຽວຊິຖ່າຍໄລຍະໄປຊື້ໄອ້ແພຕິດຫົວ ເພາະພໍ່ອາການຮ້ອນແຮງລະ. ເມື່ອກີ້ເຊັດໂຕໃຫ້ ເອົາຜ້າເຢັນປິດໃສ່ຫົວລະ ແຕ່ວ່າຕ້ອງໄປຊື້ອັນແບບມັນດູດຄວາມຮ້ອນອອກອະ ບໍ່ຊັ້ນພໍ່ບໍ່ຫາຍແທ້. ໄປ ດຽວເດີນທາງກ່ອນເດີທຸກຄົນເດີ. ໂອ້ ໂອ້ ກອດຕຸກດີໆເດີ. ຮ້ອນນະ ຕຸກບໍ່ໄດ້ເອົາໝວກ ບໍ່ໄດ້ໃສ່ໝວກເລີຍ. ກອດຕຸກດີໆເດ້ລູກ. ບາງທີໃນການເປັນລູກສາວຜູ້ດຽວນີ້ກໍຄ່ອນຂ້າງທີ່ຈະວຸ່ນວາຍໜ້ອຍໜຶ່ງເດ້ທຸກຄົນ. ເພາະວ່າຫຍັງຮູ້ບໍ່? ເພາະວ່າຕ້ອງໄດ້ແບບແຕ່ງຢູ່ແຕ່ງກິນອີກ ນ້ອງຕຸກຫັ້ນນະ. ກັບມາຕ້ອງຟ້າວມາແຕ່ງກິນອີກ ເພາະວ່າໃຜກໍບໍ່ສະບາຍ. ດີແຕ່ວ່ານ້ອງຕຸກຢູ່ ດີແຕ່ວ່າຊ່ວງແບບເທດສະການ ດີແຕ່ວ່ານ້ອງຕຸກຫັ້ນຢູ່ເຮືອນ ແລ້ວແບບບໍ່ໄດ້ໄປຫຼິ້ນ. ຄິດວ່າຖ້າບໍ່ມີນ້ອງຕຸກນີ້ຄືຊິແບບແມ່ນະ ໜ້າຈະແບບເປັນຜູ້ຮັບໜັກເລີຍແຫຼະ. ຖ້ານ້ອງຕຸກບໍ່ຢູ່ນີ້ແມ່ແບບຄືຊິເມື່ອຍເລີຍແຫຼະ. ດີແຕ່ວ່ານ້ອງຕຸກຢູ່ແບບພໍໄດ້ແບ່ງເບົາພາລະແມ່ແດ່ຫັ້ນນະ. ດຽວຂໍຕົວຂັບລົດກ່ອນທຸກຄົນ ເພາະວ່າຟ້າວຂັບໄປຟ້າວຂັບມາ ແລ້ວກໍລົດຄ່ອນຂ້າງທີ່ຈະຫຼາຍອີກ. ຖ້າອອກເສັ້ນທາງໃຫຍ່ນີ້ລົດຈະຫຼາຍ ເພາະວ່າມັນ ເຂົາເຈົ້າຫຼິ້ນສົງການຫັ້ນນະ. ກ່ອນເດີທຸກຄົນເດີ. ດຽວເປັນຈັ່ງໃດຊິຖ່າຍໃຫ້ທຸກຄົນເບິ່ງເນາະ. ດຽວຊິຖ່າຍວ່າຫຼັງພໍ່ ດຽວກັບມາກ່ອນ ດຽວມາເບິ່ງວ່າຫຼັງພໍ່ເປັນຕຸ່ມຫຼາຍສ່ຳໃດ ໂຄດຫຼາຍເລີຍທຸກຄົນ. ໄທເກີກໍເປັນຄືກັນ ມື້ກີ້ຫາກະທາຢາ ພໍ່ເພິ່ນມາ ພໍ່ເພິ່ນພາໄທເກີໄປຫຼິ້ນອາບນ້ຳມາ ແລ້ວກະພໍ່ເພິ່ນກໍມາໃຫ້ນ້ອງຕຸກ ພໍ່ອາບນ້ຳ ພໍ່ກໍມາໃຫ້ນ້ອງຕຸກທາຢາຢູ່ຫຼັງໄຮ່ ແລ້ວພໍ່ກໍນອນ ພໍ່ນອນແລ້ວພໍ່ກໍມີອາການເມື່ອຍ ເມື່ອຍແບບຕົວຮ້ອນແຮງ ພໍ່ກໍເລີຍໃຫ້ມາກິນຢາ ມາກິນຢາ ແລ້ວກະນ້ອງຕຸກກໍເລີຍເຊັດໂຕໃຫ້ພໍ່ ແລ້ວກະພາໄທເກີໄປອາບນ້ຳ ທາຢາໃຫ້ນ້ອງໄທເກີອີກ. ຮ້ານຂາຍຢາ ສະບາຍດີ ຊື້ຢາແດ່. ຢາຫຍັງ? ຢາຕິດຫົວ ແຜ່ນຕິດຫົວ ຢາຕິດຫົວຂອງຜູ້ໃຫຍ່ຫັ້ນນະ ເພາະວ່າໂຕຮ້ອນຫຼາຍ. ບໍ່ແມ່ນແບບນີ້ ໂຕເປັນແບບຕິດແບບອັນນັ້ນນະ ໂດຍ ໄຂ້ເດ ລົດໄຂ້ ແມ່ນໆ. 25,000. ເອົາສອງອັນ. ພໍດີເປັນ 50 ແລ້ວກະຢາດີເຈັບຄໍແດ່. ເຈັບຄໍ. ໂດຍ. ຜູ້ໃຫຍ່ຫວາ? ຜູ້ໃຫຍ່. ກິນເຊົ້າແລງຫວາ? ເອີ. ເທື່ອລະສອງເມັດ. ເທື່ອສອງເມັດ. ໂດຍ. ເຊັກເຊົາໄວ້. ໂດຍ. 70. 70 ຫວາ? ເອີ. ຊັ້ນເອົາອັນຕິດຫົວອີກອັນໜຶ່ງກໍໄດ້. ເອົານີ້ຫວາ? ອັນຕິດລົດໄຂ້ ລົດໄຂ້ ເຮົາວ່າຜິດ. ຄັນຂອງຜູ້ນ້ອຍເດ? ຂອງຜູ້ນ້ອຍອັນເທົ່າໃດ? ລາຄາດຽວກັນຫວາ? ຊັ້ນເອົາຂອງຜູ້ໃຫຍ່ເລີຍ ເອົາອັນໜຶ່ງ. ໂດຍໆ ເອົາຂອງຜູ້ໃຫຍ່ຕິດເລີຍກໍໄດ້. 75 95 ເນາະ. ໂດຍ ແມ່ນ. ໂດຍ. ໄປ ໄປຕົ້ມຊື້ນ້ຳໄວ້. ແພງແທ້ເນາະ ໃຜຊິບໍ່ແພງ. ນ້ຳຫຍັງ? ນ້ຳບໍ່ມີເດ້. ຢາກທານນ້ຳອະໄລຄະ? ບໍ່ເອົາກາເຟ ບໍ່ເອົາກາເຟ ເອົາອັນອື່ນ. ນ້ຳສົ້ມບໍ? ນ້ຳຫຍັງ? ໂອເຄ ນ້ຳສົ້ມ. ໄດ້ຢາມາແລ້ວ. ອຸ້ຍ ເອື້ອຍຕຸກໄປເອົາເງິນບາດໜຶ່ງເດີ. ຢູ່ນີ້ຖ້າເດີ. ຊື້ນ້ຳສົ້ມແດ່. ໂດຍ. ເຈົ້າເທົ່າໃດ? 10 ພັນ 15 ບາດ. ດຽວບາດໜຶ່ງເອົາເງິນມາເດີ ດຽວເອົາໃຫ້ນ້ອງເພິ່ນ. ດຽວໄປເອົາເງິນ. ເງິນເບິດ ດຽວຫາເງິນກ່ອນ ຢ້ານເງິນບໍ່ພໍຄ່ານ້ຳນ້ອງເລີຍ. ບໍ່ມີເງິນສົດນະ. ເງິນເຫຼືອ 100,000 ກີບ. ໝາກກ້ຽງນີ້ໂລເທົ່າໃດ? ເທົ່າໃດເກາະ? ໂລ 40 ຫວາ? ລາຄາດຽວກັນເບິດຫວາ? ອັນນີ້ໂລເທົ່າໃດ? ຄືກັນເລີຍຫວາ? ເອົາ ອົາປົນກໍໄດ້ເນາະ ເພາະວ່າໂລ 40 ຄືກັນ. ເອົາມານີ້ແດ່. ບໍ່ຮູ້ວ່າເງິນຊິພໍບໍ່ 100,000. ໂດຍ. ໂລເປັນເທົ່າໃດ? ບວກກັບອັນນີ້ນຳ. ໂດຍ. ເຄື່ອງນຸ່ງເກີມີຫຼາຍແລ້ວເກີນະ. ເກີຢາກໄດ້ເສື້ອປາບອນ. ໄດ້ເສື້ອປາບອນ. ໃສ່ເສື້ອປາບອນ. ເສື້ອປາບອນຄືຫຍັງ? ຢູ່ໃສເສື້ອປາບອນ? ມື້ນີ້ບໍ່ມີເງິນເດ. ສິ່ງໜຶ່ງທີ່ບໍ່ຢາກພາໄທເກີມາຄື ໄທເກີຢາກໄດ້ນັ້ນຢາກໄດ້ນີ້ ແລ້ວເຮົາບໍ່ມີເງິນ. 75 ໂດຍ. ໄປ ດຽວເດີນທາງກັບເມືອເຮືອນກ່ອນ. ທີແລກມາຮ້ານຂາຍຢາສາມຮ້ານຄືປິດເບິດເລີຍ. ຕອນແລກຄິດວ່າຄືຊິແບບປິດເບິດເລີຍຫັ້ນນະ ແຕ່ວ່າສຸດທ້າຍໂອເຄ ຍັງດີແບບມີເປີດຢູ່ສອງຮ້ານ. ໄປ ໄປ ຊື້ໝາກໄມ້ໄປໃຫ້ພໍ່ກັບແມ່ນຳ. ຫຼັງຈາກທີ່ນ້ອງຕຸກໄປຊື້ຢາມາແລ້ວ ດຽວນ້ອງເຕງຈະມາເຊັດໂຕໃຫ້ອີ່ພໍ່ ແລ້ວກະຕິດຫົວເນາະ ກໍຄືນ້ອງເຕງໄປຕິດໄອ້ທີ່ເປັນຢາລົດ ໄອ້ທີ່ຕິດລົດໄຂ້ນະທຸກຄົນເນາະ ຊື້ມາຕິດໃຫ້ພໍ່ ແລ້ວກະໃຫ້ນ້ອງນຳ. ນ້ອງເຕງຊື້ມາສາມແຜ່ນນີ້ແຫຼະທຸກຄົນ ແຜ່ນລະ 25,000 ກີບເນາະ. ມື້ນີ້ເຮົາກໍພາກັນໄປຊື້ ແລ້ວກະຊື້ໝາກໄມ້ອີ່ຫຍັງມາໃຫ້ເພິ່ນນຳ ແລ້ວກະດຽວຊິມາເຊັດໂຕໃຫ້ພໍ່ກ່ອນ ເພາະວ່າແມ່ຄູນກໍຄືເມົາແຮງພຸ້ນນະ ໄປກິນເບຍອີ່ຫຍັງມາບຸ ເມົາແທ້ເມົາວ່າ. ນ້ອງເຕງກໍເລີຍຕ້ອງເປັນຜູ້ເຊັດຕົງເຊັດໂຕໃຫ້ອີ່ພໍ່ທຸກຄົນເນາະ ເພາະວ່າເຊັດໂຕແລ້ວ ແລ້ວຈາກນັ້ນນ້ອງເຕງກໍຈະມາຕິດອັນນີ້ໃສ່ເນາະ. ສ່ວນນ້ອງໄທເກີກໍຜືດບໍ່ຂຶ້ນຫຼາຍຄືພໍ່ ພໍ່ບໍ່ເຄີຍເປັນເນາະ ແຕ່ວ່ານ້ອງໄທເກີນີ້ເພິ່ນເຄີຍເປັນມາກ່ອນ ແລ້ວເພິ່ນຂຶ້ນໜ້ອຍດຽວ ແຕ່ວ່າເພິ່ນຕິດຈາກພໍ່ນີ້ນະທຸກຄົນ. ນ້ອງເຕງກໍຈະຕິດອັນນີ້ລົດໄຂ້ ເພາະວ່າໂຕຮ້ອນແຮງ ກໍເລີຍແບບຕິດໃຫ້ນ້ອງ ແລ້ວກໍຕິດໃຫ້ພໍ່ນຳ. ໄຂ້ຄືກັນອີກ ຕິດໄຂ້ນຳກັນສອງພໍ່ລູກນີ້ນະ ໄຂ້ອອກຕຸ່ມຄືກັນອີກ ໄຂ້ອອກຕຸ່ມຄືກັນອີກ. ໄປແຕ່ງກິນກ່ອນ ດຽວນ້ອງຕຸກໝົດກັດຕາ. ແມ່ນ ດຽວນ້ອງຕຸກໄປແຕ່ງກິນໃຫ້ພໍ່ກິນເຂົ້າກ່ອນ ເພາະວ່າພໍ່ຢາກກິນເຂົ້າແລ້ວ. ປະເດັນຄືຫຍັງກັດຕາກ່ອນຕອນນີ້. ແຕ່ງກິນກ່ອນເດີທຸກຄົນ. ເຢັນ ມັນດູດຄວາມຮ້ອນນະ. ພໍ່ໂຕຮ້ອນ ດຽວເຊັດໂຕແລ້ວກໍຕິດອັນນັ້ນ ດຽວນ້ອງຕຸກໄປແຕ່ງກິນໃຫ້ພໍ່ກ່ອນເດີທຸກຄົນເດີ. ແຕ່ງກິນໃຫ້ພໍ່ກ່ອນ ເພາະວ່າພໍ່ຈະກິນເຂົ້າແລ້ວ ພໍ່ຊິໄດ້ກິນຢາພັກຜ່ອນອີກ. ທຸກຄົນ ຕອນນີ້ນ້ອງຕຸກເມື່ອຍ ນ້ອງຕຸກກຳລັງຕົ້ມດູກໝູ ເພາະວ່າພໍ່ຫັ້ນເພິ່ນຢາກກິນຄ້າຍໆກ໋ວຍຕຽວ ແຕ່ວ່າເອີ້ນເຝີ ພໍ່ຢາກກິນເຝີ ນ້ອງຕຸກກໍເລີຍຕົ້ມດູກໝູ ແລ້ວກະດຽວຊິເຮັດຕົ້ມເຝີໃຫ້ພໍ່. ຕອນນີ້ພໍ່ກຳລັງນອນຢູ່ ດຽວພໍ່ກິນເຝີ ເພາະວ່າພໍ່ຊິໄດ້ກິນອີ່ຫຍັງຮ້ອນໆ ແລ້ວແບບມີແຮງ ມີແຮງນະທຸກຄົນເນາະ ເພາະວ່າພໍ່ຊິໄດ້ສົດຊື່ນ ສົດຊື່ນ. ຕອນນີ້ກໍກຳລັງຕົ້ມຢູ່ ດຽວຖ້າອີກປະມານສັກ ປະມານສັກ 10 ນາທີ ນ້ອງຕຸກກໍຊິຕົ້ມຂອງໃຫ້ພໍ່ລະ. ນ້ອງຕຸກກໍພະຍາຍາມເລັ່ງໄຟຢູ່ ເພາະວ່າພໍ່ຊິໄດ້ກິນໄວໆ ພໍ່ຊິໄດ້ກິນແລ້ວກໍໄດ້ນອນຊີ້ນະ. ມັນຊິໄດ້ມີແຮງໃນການແບບກິນ ເຂົາເອີ້ນວ່າເຝີ ພໍ່ມັກກິນເຝີ ແຕ່ວ່ານ້ອງຕຸກມັກກິນເຂົ້າປຽກ. ດຽວຊິຕົ້ມອີ່ຫຍັງໃຫ້ພໍ່ກ່ອນ ແລ້ວກໍດຽວຄ່ອຍຊິຕົ້ມເຂົ້າປຽກໄປໃຫ້ແມ່ຕູ້ສີເຂົ້າ. ດຽວຕຸກຕົ້ມເຝີໃຫ້ພໍ່ ແລ້ວຕຸກຊິຕົ້ມເຝີໄປ ເອີຍ ຕົ້ມເຂົ້າປຽກໃຫ້ແມ່ຕູ້ສີ ແລ້ວກະຕົ້ມເຂົ້າປຽກໃຫ້ຕົວເອງກິນ ແລ້ວກະຈັ່ງມາຕົ້ມເຂົ້າປຽກ ດຽວແມ່ຕື່ນຈັ່ງຕົ້ມໃຫ້ແມ່. ຊ່ວຍຕາມເອື້ອຍມີນາເພິ່ນໄປຫຼິ້ນສົງການພຸ້ນ. ນ້ອງຕຸກກະຢູ່ເຮືອນຮັບໜ້າທີ່ເປັນລູກ ຮັບໜ້າທີ່ເປັນແມ່ບ້ານ ເປັນແມ່ບ້ານ ເປັນຮັບເຮັດຫາແນວຢູ່ແນວກິນອີ່ຫຍັງ. ສ່ວນແມ່ຕູ້ສີກະ ແມ່ຈະປີກັບພໍ່ບົວໄລກະໄປຫຼິ້ນ ກຸກກິກກະລົງໃຕ້ ບິກກະໄປຫຼິ້ນ. ນ້ອງຕຸກກະ ມື້ກີ້ນີ້ແລ່ນເອົາສົ້ມ ນ້ອງຕຸກຊື້ສົ້ມມາຈາກຕະຫຼາດແມ່ນບໍ່? ນ້ອງຕຸກກະແລ່ນເອົາສົ້ມໄປຢອກແມ່ຕູ້ວ່າ ນ້ອງຕຸກມີຫຍັງໃຫ້? ຕຸກກະເລີຍເປີດສົ້ມອອກມາ ແມ່ຕູ້ສີ ໂອ້ຍ ນຶກວ່າອີ່ຫຍັງ ເພິ່ນວ່າ. ນ້ອງຕຸກກະ ເອົາສົ້ມໃຫ້ແມ່ຕູ້ສີກິນ ແມ່ຕູ້ສີວ່າ ແຊບເນາະ ເພິ່ນວ່າ. ແລ້ວແມ່ຕູ້ສີຖາມນ້ອງຕຸກວ່າ ແລ້ວ ອັນ ບໍ່ກິນຫວາ? ແລ້ວນ້ອງຕຸກວ່າ ບໍ່ກິນ ເຫັນແມ່ຕູ້ກິນແຊບແລ້ວເຮົາກໍອີ່ມແລ້ວ. ແມ່ຕູ້ກໍເລີຍ ແມ່ຕູ້ກໍເລີຍແບບຍິ້ມຢູ່. ດຽວນ້ອງຕຸກກໍເລີຍບອກແມ່ຕູ້ວ່າ ດຽວເຮົາຕົ້ມເຂົ້າປຽກແລ້ວຊິເອົາມາໃຫ້ເດີ. ແມ່ຕູ້ກໍ ເອີ ໂອເຄ ວ່າຊັ້ນ. ນັ້ນແຫຼະ ອັນນີ້ກໍດຽວນັ່ງຖ້າຈັກຕຸກກ່ອນ ແລ້ວກໍຊິຕົ້ມເຝີໃຫ້ພໍ່. ເຈັບຄໍ ນ້ອງຕຸກເຈັບຄໍ ນ້ອງຕຸກກໍຊື້ຢາດີໄອມາຢູ່. ດຽວກິນເຂົ້າແລ້ວກໍຊິກິນຢາດີໄອຄືກັນ ເພາະວ່າເຈັບຄໍແຮງ ກືນນ້ຳລາຍເຈັບຄໍ ເພາະວ່າຊ່ວງຫຼັງໆກິນນ້ຳເຢັນ ນ້ຳກ້ອນ ນ້ຳແຂງ ນ້ຳເຢັນຊີ້ນະ. ຕອນນີ້ດຽວນັ່ງຖ້າກ່ອນບາດໜຶ່ງ ແລ້ວກໍດຽວຊິຕົ້ມເຝີໃຫ້ພໍ່. ອັນນີ້ຂອງແມ່ຕູ້ສີ ຂອງພໍ່ ພໍ່ກິນໄປລະ. ດຽວເອົາໄປໃຫ້ແມ່ຕູ້ສີກັນ. ອັນນີ້ປຸງທຸກຢ່າງຮຽບຮ້ອຍແລ້ວທຸກຄົນ. ຕອນນີ້ກໍພໍດີມືດ ເພາະວ່າສ່ວນຊິຕົ້ມດູກໝູໃຫ້ມັນແບບຄ້ຽວໄດ້ຫັ້ນນະ ໃຊ້ເວລາດົນ. ຮ້ອນ ຮ້ອນຂະໜາດ ສີສັນວ່າ. ໂອ້ ໂອ້. ແມ່ຕູ້ ໂອ້ຍ ເຮັດຫຍັງຢູ່? ເຮັດຫຍັງຢູ່? ຜິງໄຟ ຜິງໄຟ. ນ້ອງອີ ອ່ະ ແມ່ນ ເຂົ້າປຽກ. ອ່ະ ຟີນິດຄ່ະ ເຊີນຮັບປະທານໄດ້ຄ່ະ. ກິນໝົດແລ້ວບໍ່ໝາກກ້ຽງ? ຍັງ. ໝາກກ້ຽງເອົາມາໃຫ້ກິນເບິດລະ. ໂອ້ຍ ມັນກໍຍົມຄຸກເປັນແລ້ວ. ຊິມເບິ່ງແມ ເປົ່າແດ່ ຮ້ອນ. ໃສ່ໄມ້ທູເປັນບໍ່? ໂທ້ ບໍ່ກິນຂີ້ຕະເກືອ. ໂອ້ ຕາຍ ຕາຍ ກິນໃຫ້ເບິດເດີ. ເອົາເຂົ້ານຳບໍ່ ຫຼືວ່າກິນແຕ່ນີ້? ໂອ້ ຄືມັນໝົດແລ້ວແມ່ນີ້. ກິນໃຫ້ເບິດເດີ. ໄປທ້ອງ. ເຮົາຢ້ານອັນນັ້ນເວີຍ. ຂໍຊິມເບິ່ງເສັ້ນນີ້ ຢ້ານເສັ້ນມັນແຂງ. ໂອ້ ຕາຍ. ແຊບ. ຈະກິນຢູ່ຫວາ? ແຊບ. ເຮົາເຮັດເອງ. ອ່ອນ ອ່ອນ ອ່ອນ. ບໍ່ເຜັດອີກ ແຊບ. ຂອງທີ່ວ່າບໍ່ອ່ອນເພີ່ມ ບໍ່ກິນ. ກິນແລ້ວມັນບໍ່ ອ່ອນ ອ່ອນ ແຊບ. ສຸກແລ້ວ. ເອົາ ເປົ່າໃຫ້ເດີ ຮ້ອນເດີ. ຂອບໃຈ. ໂອເຄຄ່ະ ດຽວເຮົາໄປເຮັດໃຫ້ນ້ອງກ່ອນ ເຮັດໃຫ້ນ້ອງໄທເກີກ່ອນ ເພາະວ່າເຮັດໃຫ້ພໍ່ແລ້ວ ເຮັດໃຫ້ແມ່ຕູ້ແລ້ວ ເຮັດໃຫ້ນ້ອງ. ໄປລະ. ເອື້ອຍມັນບໍ່ກິນ. ຫຶ? ເອື້ອຍມັນບໍ່ກິນ. ເພິ່ນພາກັນໄປກິນເບຍພຸ້ນ ເອື້ອຍມີນາ. ກິນເດີ. ນະ ຢາ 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 ໄປເຮັດຄືຂອງນ້ອງໄທເກີ. ອະລ່ອຍປາກລະບາກຕູດ. ຮູ້ເລີຍວ່າແມ່ນ້ອງຕຸກມັກກິນແບບສົ້ມໆ ຫວານໆ ເຜັດໆ. ພໍ່ນີ້ຊິມັກກິນແບບເຜັດໆ ແລ້ວກະບໍ່ສົ້ມຫຼາຍ ແຕ່ວ່າອອກຫວານໆ ໜ້ອຍໜຶ່ງ. ສ່ວນນ້ອງໄທເກີກິນແບບນົວໆ ແມ່ຕູ້ກໍກິນແບບຈືດໆ ຈາງໆ ນົວໆ ໜ້ອຍໜຶ່ງ. ອີແມ່ເອີ້ນເຮົາຍັງ? ບໍ່. ແມ່ຕູ້ ເຊົາກິນເຂົ້າກ່ອນແມ່. ຄືບໍ່ເອີ້ນພວກເຮົາທາງນີ້ເນາະ. ໂອ້ຍ ເປີດປະຕູ. ບໍ່ມັກນະ ບໍ່ມັກໃຫ້ອີແມ່ໄປກິນເບຍ ບໍ່ມັກ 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 ກະຢ່າ ໃຜກະຢາກກິນເບຍ ບໍ່ມັກເລີຍ. ຈັກກິນເຮັດຫຍັງບຸ ບໍ່ເຂົ້າໃຈ ບໍ່ເຂົ້າໃຈວ່າເປັນຫຍັງຄືມັກກິນເບຍແຮງໆ ບໍ່ເຂົ້າໃຈຄືກັນ. ບໍ່ເຂົ້າໃຈຄົນລາວ ບໍ່ເຂົ້າໃຈອີ່ພໍ່ອີ່ແມ່ ມັກກິນເບຍ. ກິນເບຍມາແລ້ວກະ ຄລິບນີ້ກໍຂໍຈົບຄລິບໄວ້ພຽງເທົ່ານີ້ເດີ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມເປັນກຳລັງໃຈໃຫ້ນ້ອງຕຸກຕາຄລິບຕໍ່ໄປແດ່. ແຕ່ວ່ານ້ອງຕຽງເປັນຄົນໜຶ່ງທີ່ຂີ້ຈົ່ມໜ້ອຍໜຶ່ງທຸກຄົນ ເພາະວ່າຈົ່ມແມ່ ເພາະວ່າແມ່ເພິ່ນໄປກິນເຫຼົ້າເມົາຫັ້ນນະທຸກຄົນ. ນ້ອງຕຽງກໍເລີຍບໍ່ມັກຄົນເມົາ ເພາະວ່າຄົນເມົາແລ້ວສ່ວນຫຼາຍຂາດສະຕິ ແຖມກິນເບຍມາ ມາຮາກອີກ ບໍ່ຮູ້ວ່າກິນເຮັດຫຍັງ ກິນແລ້ວຮູ້ສຶກວ່າທໍລະມານຕົວເອງ. ນ້ອງຕຽງກໍເລີຍເປັນຄົນໜຶ່ງທີ່ບໍ່ມັກ ແລ້ວກໍມັກຈົ່ມໃຫ້ ໃຜກໍຢ່າທີ່ໄປກິນເຫຼົ້າເມົາມາເຮືອນນີ້ ນ້ອງຕຽງຈະມັກຈົ່ມໃຫ້ຕະຫຼອດເລີຍ. ຄ ຂະໜາດບໍ່ທັນໄດ້ເຖົ້າເລີຍນີ້ທຸກຄົນ ຍັງຂີ້ຈົ່ມປານນີ້ ຄັນຊົ່ວວ່າເຖົ້ານີ້ຊິຈົ່ມເກັ່ງປານໃດກໍບໍ່ຮູ້. ດຽວນ້ອງເຕງຂໍໂຕໄປເຊັດໂຕໃຫ້ພໍ່ອີກຮອບກ່ອນເດີທຸກຄົນເດີ ກໍເວັ້ນໄລຍະໃນການເຊັດໂຕໃຫ້ຢູ່ເນາະທຸກຄົນເນາະ. ດຽວຄລິບນີ້ຂໍໂຕລາໄປກ່ອນ ສະບາຍດີ ບາຍບາຍ.